ໄດ້ຈ່າຍ ໄດ້ວຽກໄດ້ງານ ລູກເຕົ້າໄດ້ຮັບການສຶກສາ ເຫັນບໍ່? ອັນນັ້ນຄືຜົນໄດ້ ບໍ່ໄດ້ໝາຍຄວາມວ່າເສຍເບິດເດ້. ຖ້າເຮົາສູ້ ຄົນລາວສູ້ ມື້ໜຶ່ງກໍຕ້ອງບັນລຸ ຕ້ອງສຳເລັດແນ່ນອນ ເຄື່ອນໄຫວ ເພາະເຮົາມີເຫດຜົນເດ້. ຖ້າມີເຫດຜົນນະ ການຕໍ່ສູ້ມັນກໍມີເປົ້າມີໝາຍ. ຄົນໄທເຂົາເຈົ້າຕໍ່ສູ້ມາຕະຫຼອດ ເສື້ອແດງເສື້ອເຫຼືອງເຂົາເຈົ້າສູ້ກັນມາ ມາຮອດເສື້ອສີນ້ຳເງິນກໍມີ ມີຫຍັງ ສີໂອເຣນກໍມີ ສີສົ້ມກໍມີ ເຫັນບໍ່? ແມ່ນເຂົາສູ້ ຂະໜາດເຂົາມີປານນັ້ນເຂົາກໍຍັງສູ້. ບໍ່ແມ່ນລຸງເວົ້ານຳຄົນລາວ ຄັນບໍ່ຮູ້ຈັກ ຄັນເສຍແຜ່ນດິນໄປແລ້ວ ມີແຕ່ເປັນຂີ້ໃນປະເທດໂຕເອງ. ເຮົາກໍບໍ່ຮູ້ຈັກແລ້ວ ເຂົາວ່າເຂົາເຈົ້າເປັນຫຍັງນະ ທີ່ວ່າເຈ ແຕ່ວ່າໜ້າທີ່ນັ້ນເຮົາຕ້ອງທຳ. ຖ້າມື້ໜຶ່ງຄົນໃນປະເທດມັນເຂົ້າໃຈແລ້ວ ມັນກໍຊິເລືອກແນວຖືກຕົວະ. ຄືກັບຢູເຄຣນນີ້ ເຂົາຖືກກົດຂີ່ຂົ່ມເຫງມາຈາກຄອມມິວນິດກໍພໍແລ້ວ ແມ່ນບໍ່ລະ? ອອກຈາກຄອມມິວນິດກໍມາຖືກຣັດເຊຍຂົ່ມເຫງອີກ ເຂົາກໍດີ້ນອອກຈາກຣັດເຊຍ. ເຮົາຄືກັນ ໜີຈາກລະບອບລາຊາທິປະໄຕ ວ່າບໍ່ມັກ ວ່າບໍ່ດີ ໜີມາຫາຄອມມິວນິດ ກໍໜີສ່ຳວ່າໜີມາຕາຍ ເມື່ອຍຕາຍແລ້ວ. ດຽວນີ້ເຫຼືອແຕ່ລູກແຕ່ເຕົ້າ ເຫຼືອແຕ່ຫຼານແຕ່ເຫຼນ ຜູ້ເກີດໃໝ່ໃຫຍ່ລຸນບໍ່ຈັກຄອມມິວນິດ ກໍວ່າຕົວເອງມ່ວນ ກໍວ່າຕົວເອງມີຄວາມສຸກ ກໍວ່າຕົວເອງຈະເລີນ ຫຼັບຕາເວົ້າ ບໍ່ເຫັນຄວາມຖືກ ບໍ່ເຫັນຄວາມຜິດ. ນີ້ມັນເປັນແບບນີ້ ເລື່ອງຂອງມັນ. ແຕ່ຖ້າເຮົາຮູ້ຈັກວ່າອັນໃດຜິດ ອັນໃດຖືກ ຮູ້ຈັກວ່າເຮົາເສຍອັນໃດ ເຮົາໄດ້ອັນໃດນະ ເຮົາຈະມາຄິດໄລ່ ເຮົາຈະມາຄຳນວນ ມັນກຸ້ມຄ່າບໍ່ລະ ທີ່ໄລ່ຂ້າໄລ່ແກງຄົນລາວອອກຈາກປະເທດ ໃຫ້ໜີຫົວຊຸກຫົວຊົນໄປຢູ່ຕ່າງປະເທດ ແລ້ວໂຕເອງຂາດເບິດທຸກຢ່າງ ຂາດຄົນມີຄວາມຮູ້ ຂາດບຸກຄະລາກອນ ຂາດເສດຖະກິດ ຂາດຄວາມຊອບທຳ ຂາດເລື່ອງປະຊາທິປະໄຕ ຂາດເລື່ອງເສລີພາບ ຂາດເບິດ. ນາຍທອງລຸນ ນາຍສອນໄຊ ບໍ່ສາມາດເວົ້າໄດ້ເຕັມປາກວ່າມີປະຊາທິປະໄຕ ແມ່ນບໍ່ລະ ໂອໂປ ນ້ອງ USA? ມັນເປັນແບບນີ້ແຫຼະ. ມັນເປັນຍ້ອນຫຍັງ? ມັນເປັນຍ້ອນການປົກຄອງ. ຄັນການປົກຄອງເປັນປະຊາທິປະໄຕ ເຂົາກໍອຳນວຍຄົນນັ້ນຕໍ່ສູ້ ເຂົາກໍອຳນວຍຄົນນັ້ນຮູ້ຈັກສິດໂຕເອງ. ອັນໃດຖືກ ອັນໃດຜິດ ເຂົາກໍມີສິດຮຽກຮ້ອງໄດ້. ແຕ່ສຳລັບຄົນລາວເຮົາຕົກຢູ່ປະເທດການາດາ ຕົກອາເມລິກາ ສ່ວນຫຼາຍກໍໄດ້ສິດເສລີພາບ. ຖ້າໄດ້ສັນຊາດ ຖ້າໄດ້ຖືກຮັບຮອງຢູ່ໃນປະເທດເຂົາແລ້ວນະ ມັນກໍໄດ້ຮັບການຄຸ້ມຄອງທັງໝົດ. ແມ່ນແຕ່ເຮົາຊິເປັນຄົນລາວ ແຕ່ລັດຖະບານລາວບໍ່ໄດ້ຄຸ້ມຄອງເຮົາໃດ໋ ມີແຕ່ຢາກຂ້າຢາກແກງເດ້. ຄັນເຂົາເຫັນເຂົາຊິຂ້າ ຄັນເຂົາຈັບໄດ້ເຈົ້າກໍຊິບໍ່ມີຊື່ ມັນກໍຊິປະມານນັ້ນເຂົາເວົ້າ. ແຕ່ວ່າຄິດຕົງກັນຂ້າມເບິ່ງ ຖ້າຂ້າພະເຈົ້າຈັບເຂົາໄດ້ ມັນຊິເປັນຈັ່ງໃດ? ຮະ? ຕ້ອງຄິດຕົງກັນຂ້າມກັນເບິ່ງແມ້. ຮະ? ຖ້າເຮົາຈັບເຂົາໄດ້ເດ້ລະ ເປັນຈັ່ງໃດ? ເຮົາຊິລ້ຽງເຂົາໄວ້ ເຮົານີ້ ເຮົາຊິບອກ ເຮົາຊິຕັດສິດເຂົາ. ອັນນີ້ຄິດກັບກັນເດີພີ່ນ້ອງເດີ. ດັ່ງນັ້ນ ຖ້າເຂົ້າໃຈວ່າອັນໃດມັນດີບາດນີ້ ອັນໃດມັນກິນໄດ້ ອັນມັນຕ້ອງໄດ້ ຄິດວ່າພວກເຮົາ ພວກລູກ ພວກຫຼານກໍຊິເຂົ້າໃຈແລ້ວ ຫຼືວ່າຊິບໍ່ເຂົ້າໃຈຈັກດີ? ໄປເບິ່ງໃສ່ເຢຍລະມັນຕາເວັນຕົກກັບເຢຍລະມັນຕາເວັນອອກ. ຄົນເຢຍລະມັນຕາເວັນອອກເຄິ່ງຕໍ່ເຄິ່ງເອົາ ລ້າຫຼັງກວ່າຄົນເຢຍລະມັນຕາເວັນຕົກ ລ້າຫຼັງກວ່າຄວາມເປັນປະຊາທິປະໄຕ. ທຳລາຍກຳແພງເບີລິນລົງ ມາສົມທົບຮ່ວມກັບການສ້າງປະເທດ ເຂົາກໍຈະເລີນ. ເຫັນບໍ່ລະ? ເຂົາບໍ່ມີຄອມມິວນິດແລ້ວ ເຖິງມີຄອມມິວນິດຢູ່ ແຕ່ເຂົາມາເປັນປະຊາທິປະໄຕແລ້ວ, ລະບອບເຂົາເປັນປະຊາທິປະໄຕແລ້ວ. ເຂົາກໍສ້າງປະເທດພຽງແຕ່ 10 ປີ ເພື່ອໃຫ້ເທົ່າກັນ, ເພື່ອຈະເລີນເທົ່າກັນ, ເພື່ອແບ່ງປັນຄວາມໝັ້ງມີນັ້ນໃຫ້ກັນ. ເຂົາໃຊ້ເວລາ 10 ປີ. ດຽວນີ້ທຸກຄົນເທົ່າກັນແລ້ວ, ບໍ່ວ່າເໜືອແຕ່ໃຕ້. ເຫັນບໍ່? ເຂົາປ່ຽນ. ແລ້ວເຮົາກໍບໍ່ຕ້ອງໄປເບິ່ງໄກ ຊີວິດຂອງຄົນເກົາຫຼີເໜືອກັບເກົາຫຼີໃຕ້. ຄົນເກົາຫຼີໃຕ້ພັດຮັ່ງມີເປັນດີ, ເຮັດຫຍັງກໍເປັນ, ຂາຍຫຍັງກໍໄດ້, ຜະລິດຫຍັງກໍໄປໄດ້. ເກົາຫຼີເໜືອມີແຕ່ປິດຫູບັງຕາກັນໄວ້ເບິດ, ເວົ້າຫຍັງກໍບໍ່ໄດ້, ວ່າຫຍັງກໍບໍ່ເປັນ, ມີແຕ່ຂ້າແຕ່ແກງ, ມີແຕ່ກົດຂີ່ຂົ່ມເຫງ. ແຕກຕ່າງກັນບໍ່? ແຕກຕ່າງ. ປະເທດໃດເກີດເສິກ, ປະເທດໃດເກີດຄວາມຂັດແຍ່ງ, ລັດຖະບານເປັນຜະເດັດການ ກໍຄືພະມ້າ, ເຫັນຢູ່ແລ້ວ. ແມ່ນຫຍັງລະ? ແມ່ນໃຜຂ້າຄົນຫຼາຍກວ່າໝູ່? ຜະເດັດການ. ຢູ່ໃນຂະເໝນ ເວລາປ່ຽນລະບອບ, ປ່ຽນລະບອບພະມະຫາກະສັດອອກໄປ, ຢາກລອງເບິ່ງນີ້ນະ, ຢາກເປັນຄອມມິວນິດເບິ່ງນີ້ນະ, ຂ້າກັນຕາຍຮອດ 3-4 ລ້ານ. ສຸດທ້າຍກໍມາຕໍ່ສູ້ສົງຄາມກັນ ຕາຍເພີ່ມອີກຫຼາຍ ຫຼາຍລ້ານຄົນ, ຫຼາຍແສນຄົນ. ສຸດທ້າຍກັບມາເອົາລະບອບລາຊາທິປະໄຕ, ລາຊາທິປະໄຕກໍມາເປັນຜະເດັດການ, ຜະເດັດການເຄິ່ງລາຊາທິປະໄຕອີກບາດນີ້. ຄົນຂະເໝນກໍລະຮັບແລ້ວບໍ່ທົ່ວ, ລຳບາກແລ້ວລຳບາກອີກ, ພົບແລ້ວພົບອີກ, ຢາກກັບຄືນປະເທດກໍຍາກ, ກັບຄືນໄປກໍຂ້າກັນຕາຍ. ເຫັນບໍ່? ມາເປັນຜູ້ແທນກໍຍັງຂ້າກັນ, ຍັງນຳຂ້າເຂົ້າໃນແຜ່ນດິນໄທ. ກໍຄືເຮົາເຫັນຜ່ານມາຫວ່າງ 4-5 ເດືອນຜ່ານມານີ້. ເຫັນບໍ່? ກິມຮາ ກິມອີ່ຫຍັງຫັ້ນນະ. ອັນນັ້ນແຫຼະພີ່ນ້ອງ, ຄວາມໂຫດຫ້ຽມ, ຄວາມປ່າເຖື່ອນຂອງລະບອບຜະເດັດການນີ້ນະ, ມັນຍັງໜັກໜາສາຫັດຢູ່ໃນເອເຊຍເຮົານີ້ນະ. ລຸງເວົ້າວ່າເພື່ອຈະປ່ຽນແປງລະບອບອັນນີ້, ຄົນຮູ້ມັນໜ້ອຍລຸງ, ຄົນຍອມເປັນຂີ້ຂ້າຊາດອື່ນມັນຫຼາຍ, ແມ່ນບໍ່? ສະບາຍດີເຊໂນ. ດັ່ງນັ້ນເຮົາຈະພາກັນເວົ້າ, ພາກັນສັບ, ພາກັນບອກຕໍ່ໆກັນໄປ. ຈີນກໍຂ້າຄົນຫຼາຍ, 20 ຫາ 30 ລ້ານຂ້າຄົນ. ຣັດເຊຍກໍຂ້າເປັນ 20 ລ້ານເດ້, ຂ້າຄົນທີ່ບໍ່ເຫັນກັບໂຕນີ້ນະ. ແລ້ວໄດ້ຫຍັງລະ? ບັກຄານມາກໄປຢູ່ໃສ? ບັກເລນິນໄປຢູ່ໃສ? ມັນມີຫຍັງລະ? ມັນໄດ້ຫຍັງ? ບໍ່ໄດ້. ບັກໂຮຈິມິນກໍຂ້າຄົນຫຼາຍ, ໄດ້ຫຍັງ? ມັນໄດ້ຫຍັງ? ບໍ່ໄດ້ຫຍັງ. ມັນຕາຍໄປໄດ້ແຕ່ໂຕ, ໄດ້ແຕ່ມືເປົ່າໄປ. ບັກເມົາເຈີຕຸງໄດ້ຫຍັງ? ບໍ່ໄດ້ຫຍັງ. ເມຍກໍຖືກລົງໂທດ. ໄດ້ແຕ່ວ່າເຂົາປັ້ນຮູບໄວ້ ເພື່ອບັງໜ້າ, ເພື່ອບໍ່ໃຫ້ຄອມມິວນິດນັ້ນ. ສີຈິ້ນຜິງນີ້ຕົງກັນຂ້າມກັບຄອມມິວນິດເດ້, ແຕ່ວ່າມັນເວົ້າບໍ່ໄດ້, ມັນກໍຕ້ອງໃຊ້ລະບອບຄອມມິວນິດຕໍ່ໄປ, ມັນປ່ຽນບໍ່ໄດ້ເດ້, ເພາະມັນເຂົ້າມາຢູ່ໃນພັກນີ້ແຫຼະເດ້. ເຫັນບໍ່? ຜະເດັດການມັນເປັນແນວນັ້ນ. ລາວແດງນີ້ໄດ້ຫຍັງ? ເຂົ້າມາຂ້າຄົນເຄິ່ງປະເທດ, ເຮັດໃຫ້ຄົນແຕກໜີໄປ 2 ລ້ານກວ່າຄົນ, ເຮັດໃຫ້ເສດຖະກິດຕົກຕ່ຳລົງ, ເຮັດໃຫ້ການສຶກສາດ້ອຍລົງ, ເຮັດທຸກສິ່ງທຸກຢ່າງດ້ອຍລົງເບິດ, ໄປຮັບໃຊ້ຜົນປະໂຫຍດຕ່າງຊາດ, ຕົວເອງຂາຍຊາດບໍ່ຮູ້ເມື່ອ. ເຫັນບໍ່? ລາວແດງນີ້ກໍໄດ້, ບັກທອງລຸນກໍເປັນຈັ່ງຊັ້ນ. ສະບາຍດີລຸງທອງພາທ່ຽວ, ສະບາຍດີປີໃໝ່ເດີເຊໂນເດີ, ສະບາຍດີປີໃໝ່ເບິດທຸກຄົນ. ນີ້ແຫຼະ ໃຫ້ປຽບທຽບເບິ່ງນະ. ສົມມຸດວ່າບໍ່ມີລະບອບຄອມມິວນິດ, ເປັນປະຊາທິປະໄຕ, ລຸງສຸນທະລາກໍສາມາດສະໝັກເປັນຜູ້ແທນໄດ້, ສະໝັກເປັນລັດຖະບານໄດ້, ສະໝັກເປັນລັດຖະມົນຕີໄດ້. ສົມມຸດເປັນປະຊາທິປະໄຕ, ບ້ານເມືອງເຮົາມັນກໍຊິ ທຸກຄົນກໍຊິມີສ່ວນປະກອບ, ບ້ານເມືອງເຮົາກໍຊິຢູ່ເຢັນເປັນສຸກ. ຝ່າຍໃດກໍຕາມຖືກກົດໝາຍຄຸ້ມຄອງໄວ້, ເບິ່ງແຍງດູແລໄວ້. ເຫັນບໍ່? ມັນກໍເປັນຈັ່ງຊັ້ນ. ຢາເສບຕິດກໍຊິບໍ່ເປັນແບບນີ້, ເພາະແຕ່ກ່ອນເພິ່ນບໍ່ໄດ້ມີຢາເສບຕິດເດ້, ເພິ່ນຄວບຄຸມໄດ້ເດ້ ແນວນີ້ເດ້. ນັກຮຽນນັກສຶກສາກໍບໍ່ໄດ້ເກເລ, ບໍ່ໄດ້ລົວໄດ້ເລງແບບນີ້ເດ້. ບໍ່ແມ່ນແຕ່ 50 ປີແລ້ວ, ຖອຍຫຼັງນັ້ນ 50 ເທົ່າຂອງ 50 ປີເດ້, ເປັນ 250 ປີເດ້ ຖອຍຫຼັງເດ້, ຄູນຫ້າເທົ່າເດ້, ທ່ານ ວິລະຊົນ. ໃນຕົວຈິງແລ້ວ ຢາເສບຕິດນັ້ນໜັກໜ່ວງແທ້ໆ, ໄປທາງໃດກໍເຫັນແຕ່ຄົນຕິດຢາ ຊັກງຶກໆງັກໆ ເຕັມບ້ານເຕັມເມືອງ. ບ້ານບາງຄົນມັນຫຼອນຮ້ອງ ແລ່ນພ້ອມນຳທາງ ແກ້ສົ້ງແກ້ຜ້າແລ່ນກໍມີ. ໜ້າຫົດຫູ່ສູໃຈແທ້ໆເດີ. ແມ່ນ, ລຸງບໍ່ໄດ້ຢູ່ເມືອງລາວດອກ ແຕ່ລຸງເຫັນເບິດ. ລູກຫຼານກໍເວົ້າສູ່ຟັງເບິດ, ບໍ່ເປັນຕາເອົາແລ້ວ. ຄົນລາວເຮົາບໍ່ເປັນຕາເອົາແລ້ວ. ຄັນຜູ້ເປັນຄົນດີແດ່ ພັດເມົາແຕ່ຫຼິ້ນແຕ່ກິນ, ເມົາແຕ່ລັກແຕ່ໂລບ, ເມົາແຕ່ສໍ້ລາດບັງຫຼວງ, ເມົາແຕ່ເຫັນແກ່ໂຕ. ມັນກໍເປັນແບບນັ້ນ. ມັນໜ້າເສຍດາຍເດ້. ໜ້າຫົດຫູ່ຄືເຈົ້າວ່ານັ້ນແຫຼະ ໂອປູ. ເຮົາຜູ້ມາຕ່າງປະເທດນີ້ ຄືນາຍອັນເພັດເພິ່ນເວົ້າ, ເພິ່ນດ້ອຍຄ່າລຸງຫັ້ນນະ ເພິ່ນເວົ້ານະ. ພວກເຈົ້າຟັງມັນເວົ້າເດ້ ມັນດ້ອຍຄ່າລຸງ. ລຸງລະຫົວ, ໂອ້ຍ ບັກເວນ 500 ມຶງເອີຍ. ຖ້າມຶງບໍ່ຕາຍຊະ ມັນອັນຍາກຫຼາຍ ກໍວ່າຊີ້ແຫຼະ. ຈັ່ງແມ່ນມັນເງີກ ຈັ່ງແມ່ນມັນງາກ ຄວາມເວົ້າເພິ່ນຫັ້ນນະ ມັນໂພດ ມັນດັກ ມັນດານອີ່ຫຼີເດ້. ກໍເປັນຈັ່ງຊັ້ນ. ເຮົາໄປເບິ່ງຄົນລາວ ຄັນໄປຄິດແບບນັ້ນ ມັນກໍເບິດແລ້ວ. ຖ້າເບິດທຸກຄົນຄິດແບບບັກເພັດຂີ້ຢາຫັ້ນນະ ແລ້ວຊິມີຫຍັງລະ? ບໍ່ຈັກຮອດວ່າໃຜເປັນລາວ, ບໍ່ຈັກຮອດວ່າໃຜເປັນພີ່ນ້ອງ, ບໍ່ຈັກຮອດອະນາຄົດ. ມັນພິລຶກອີ່ຫຼີໃດ໋ ຄັນຊິເວົ້າແລ້ວນະ. ຕົກຕ່ຳຂະໜາດນັ້ນແຫຼະເນາະ. ເອົາ ມື້ນີ້ກະຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກເດີ. ຢູ່ດີມີແຮງ, ນອນຫຼັບຝັນດີ, ມີແຕ່ໂຊກແຕ່ລາບ, ສຸຂະພາບເຂັ້ມແຂງ, ປາດຖະໜາອັນໃດສິ່ງໃດກະສົມມຸ່ງມາດປາດຖະໜາເດີລູກຫຼານເດີ. ໝົດປີໃໝ່ແລ້ວຈັ່ງມາເວົ້າກັນຕື່ມອີກ, ມື້ອື່ນກໍມາເວົ້າຕື່ມອີກ. ແຕ່ມື້ນີ້ຖືໂອກາດອວຍພອນປີໃໝ່, ສົງພະສົງນ້ຳກັນມື້ນີ້ກໍໄດ້ເນາະ. ມື້ວານນີ້ກໍເອົາພະລົງແລ້ວກໍສົງພະ. ສະບາຍດີເດີແກ້ວເມກເດີ, ບອນນາເນ່ເດີ. ສະບາຍດີປີໃໝ່ລາວ ແລ້ວກະໂຊກລາບເດີ. ເອົາ ລາຕີສະຫວັດ, ບອນນາປະເມດີ, ບອນນຸຍ, good night, thank you. ສະບາຍດີທ່ານເຄຊີເດີ, ໂຊກດີປີໃໝ່ເດີ. Lao people in Laos are very confused. ຖ້າເຂົາຕັ້ງໃຈຟັງຄືລຸງມາເວົ້ານີ້ກໍບໍ່ confuse ແຫຼະ. ຜູ້ຢັ້ງຢືນ ຄັນຊິເວົ້າພະຍານຫຼັກຖານທີ່ເທື່ອງແທ້ນະ ກໍແມ່ນລຸງນີ້ເຫັນໝົດ ຮູ້ໝົດ ທັງໜ້າແລະຫຼັງ ທັງກ່ອນແລະລຸນ. ດັ່ງນັ້ນແຫຼະ ຄັນບໍ່ປ່ຽນເປັນປະຊາທິປະໄຕແກ້ບໍ່ໄດ້ນະ, ຢາເສບຕິດນີ້ແກ້ບໍ່ໄດ້. ເພາະວ່າຜະເດັດການມັນຮັກສາຫຍັງ? ຮັກສາພວກມັນໄວ້ນະ. ຕ້ອງເປັນປະຊາທິປະໄຕເທົ່ານັ້ນ. ໂຊກດີທຸກຄົນ. ບາຍບາຍ. ຢູ່ດີມີແຮງ. ລາຕີສະ